ດ່ວນໄດ໋ນີ້ເຈົ້າ ຂະໜາດຂະບວນ. ດ່ວນ ວົງການຂົນສົ່ງລາວຕ້ອງສັ່ນສະເທືອນ ເມື່ອມີບໍລິສັດຂົນສົ່ງນ້ອງໃໝ່ ຊຶ່ງເປັນບໍລິສັດຢູນີເທວ ກຳລັງເປີດໂຕຢ່າງຍິ່ງໃຫຍ່ຢູ່ທີ່ເດີ່ນພະທາດຫຼວງວຽງຈັນ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ, ມາພົບມາພໍ້ກັນຄລິບນີ້ ມີເລື່ອງລາວກ່ຽວກັບເລື່ອງຂົນສົ່ງໂລຈິສຕິກ. ທີ່ຜ່ານມາເຮົາກໍຮູ້ຈັກກັນດີແລ້ວວ່າ ມີບໍລິສັດຂົນສົ່ງໃຫຍ່ໆທີ່ເປີດ ແລະ ກໍເກີດຂຶ້ນຢູ່ໃນລາວຂອງພວກເຮົາເນາະ, ກໍຈະມີອັນດັບໜຶ່ງກໍໜ້າຈະເປັນຮຸ່ງອະລຸນ, ອັນດັບສອງກໍຄືອະນຸສິດ, ອັນດັບສາມກໍໜ້າຈະຄືກຽງໄກ. ແຕ່ຄັ້ງລ່າສຸດນີ້ ທ່ານຜູ້ຊົມ FC ແຟນຄລັບ ບໍ່ຄິດບໍ່ຝັນວ່າ ບໍລິສັດເຄືອຂ່າຍມືຖືຊື່ດັງ ເຊິ່ງເປັນຂອງກອງທັບຫວຽດນາມ ຈະມາເປັນຜູ້ລົງທຶນອີກເທື່ອໜຶ່ງ ສ້າງບໍລິສັດຂົນສົ່ງໂລຈິສຕິກ ເປີດໂຕຢ່າງຍິ່ງໃຫຍ່ໃສ່ເຕັມເດີ່ນພະທາດຫຼວງວຽງຈັນ ຫຼືວ່າເຕັມສະໜາມຫຼວງຂອງປະເທດລາວເລີຍ. ມີລົດຂົນສົ່ງເກືອບເປັນຮ້ອຍໆຄັນ ຂີ່ຂັບອ້ອມຜ່ານເວທີ ແລ້ວກໍມີທັງຜູ້ຫຼັກຜູ້ໃຫຍ່ສອງປະເທດເຂົ້າມາທຳພິທີເປີດ, ນັ້ນກໍຄືລັດຖະມົນຕີກະຊວງປ້ອງກັນປະເທດຫວຽດນາມ ແລະ ລັດຖະມົນຕີກະຊວງປ້ອງກັນປະເທດ ສປປ ລາວ ຂອງພວກເຮົາ ເປັນຜູ້ໃຫ້ກຽດມາເປີດ. ປະໂທ ທ່ານຜູ້ຊົມ FC ແຟນຄລັບ, ຂ້ອຍບອກໄດ້ເລີຍ ບໍລິສັດຂົນສົ່ງເກົ່າສອງບໍລິສັດທີ່ວ່າດັງໆ ແລ້ວກໍມີປະເດັນດຣາມາຫຼາຍໆສິ່ງຫຼາຍຢ່າງ ຈະຕ້ອງຄິດໜັກ ເພາະຄູ່ແຂ່ງຫຼັກໄດ້ມາແລ້ວ ແລະ ຂ້ອຍເຊື່ອວ່າການບໍລິການ ແລະກະຄຸນນະພາບໜ້າຈະດີກວ່າສອງອົງກອນນັ້ນແນ່ນອນ. ເພາະຫຍັງ? ເພາະເຂົາມີປະສົບປະການ ແລະ ເປັນບໍລິສັດທີ່ທຶນໃຫຍ່, ເປັນບໍລິສັດສູນຢູນີເທວມາເຮັດເອງກັບມື, ເຂົາມີພື້ນຖານທາງດ້ານການບໍລິການມາກ່ອນແລ້ວ. ເພາະສະນັ້ນແລ້ວ ປະຊາຊົນຄົງຈະໄວ້ເນື້ອເຊື່ອໃຈ ແລະ ຫັນມາໃຊ້ບໍລິການແນ່ນອນ. ແມ້ແຕ່ໂຕຂ້ອຍກໍຍັງຄິດວ່າ ຈະໄປຕິດຕໍ່ເອົາມາເປັນສາຂາຫຼືບໍ່? ທ່ານຜູ້ຊົມ, ຄັນຖ້າວ່າມັນບໍ່ແພງ ວ່າຊິລົມກັບໝູ່ ເອົາມາລົງແຖວຫຼັກ 19 ນີ້ຈັກໜຶ່ງສາຂາ, ຂ້ອຍຄິດວ່າມັນໜ້າຈະດີກວ່າສອງບໍລິສັດນັ້ນ. ເພາະວ່າຫຍັງ? ຄຳວ່າຢູນີເທວ ໃຜກໍຮູ້ຈັກ, ບໍ່ຈຳເປັນຕ້ອງໂຄສະນາອີ່ຫຍັງມາກມາຍ. ບໍລິສັດຢູນີເທວນີ້ມາຢູ່ລາວຂອງພວກເຮົາມັນເກືອບ 20 ປີແລ້ວບໍ? ທ່ານຜູ້ຊົມ FC ແຟນຄລັບ, ບາດນີ້ ບໍລິສັດຂົນສົ່ງຈະຕ້ອງງໍ້ລູກຄ້າ. ສະໄໝກ່ອນລູກຄ້າຕ້ອງງໍ້ບໍລິສັດຂົນສົ່ງ, ເກີດບັນຫາມາກໍບໍ່ຢາກໃຊ້, ບໍ່ຢາກສົ່ງຄືນ, ຜິດກັນຖຽງກັນ. ໂອ້ຍ ອຶກກະທຶກຄຶກໂຄມ, ທ່ານຜູ້ຊົມ FC ແຟນຄລັບ, ລາຍລະອຽດໃຫ້ທຸກຄົນໄປເບິ່ງຄລິບນີ້ສາກ່ອນ, ພິທີເປີດຢ່າງຍິ່ງໃຫຍ່ອະລັງການ. ກຳລັງເລີ່ມຕົ້ນເປີດບໍລິການຂົນສົ່ງຢ່າງເປັນທາງການ. Và bây giờ quý vị sẵn sàng chưa ạ? Chúng ta sẽ cùng đếm ngược. ຫ້າ ສີ່ ສາມ Xin chúc mừng Unitel Logistics. Xin chúc mừng Unitel Logistics chính thức khởi động và triển khai 60 tháng năm. Hãy cùng chúc mừng Unitel Logistics chính thức ra mắt tại Lao. ຮຽນບັນດາທ່ານແຂກຜູ້ມີກຽດ, ນະຕອນນີ້ຂະບວນຄາລາວານລົດຢູນີເທວໂລຈິສຕິກ ຈະໄດ້ອອກເດີນທາງໄປຕາມເສັ້ນທາງຕ່າງໆ ອ້ອມຮອບນະຄອນຫຼວງວຽງຈັນ. Và kính thưa quý vị, tại khoảnh khắc này, đoàn xe Unitel Logistics đã chính thức khởi hành. ຮຽນບັນດາທ່ານແຂກຜູ້ມີກຽດ, ຂໍເຊີນບັນດາທ່ານຢືນຢູ່ເທິງເວທີເພື່ອຊົມຂະບວນຄາລາວານແລ່ນຜ່ານ. Và kính mời quý vị đại biểu cùng đứng lại trên sân khấu, chúng ta sẽ cùng chứng kiến khoảnh khắc lịch sử này. Và quý vị có thể thấy đoàn xe Unitel Logistics đang lăn bánh, sẵn sàng đi đến khắp 18 tỉnh thành của đất nước Lào xinh đẹp này. ຂະບວນລົດຂົນສົ່ງຢູນີເທວກຳລັງແລ່ນຜ່ານ ສະແດງເຖິງຄວາມພ້ອມຂອງການບໍລິການ 18 ແຂວງທົ່ວປະເທດລາວ. Và cũng xin chúc cho đoàn xe xuất phát thuận lợi và an toàn. Và xin mời quý vị đại biểu cùng ngắm ເຫັນບໍ່? ອະລັງການບໍ່? ຂະໜາດເປັນຄລິບສັ້ນໆເດ້ ຖ້າວ່າໄປໄດ້ຄລິບຍາວໆຈາກຢູນິເທວມາ ປາດໂທ້ ມັນຈະຍິ່ງໃຫຍ່ອະລັງການຂະໜາດໃດ? ໄປຕັ້ງໂກດັງຢູ່ໃນເດີ່ນທາດຫຼວງເລີຍ ເປັນໂກດັງທີ່ເຄື່ອນທີ່ເຄື່ອນຍ້າຍໄດ້. ໄປຕັ້ງໂກດັງ ເອົາຄົນເຂົ້າໄປບັນຈຸຢູ່ໃນຫັ້ນ 300-400 ຄົນ ຫຼືເປັນພັນຄົນພຸ້ນແຫຼະ ແລ້ວໃຊ້ລົດ ເວລາເປີດພິທີປັບ ໃຊ້ລົດທີ່ເຂົາເຈົ້າຈະເອົາໄປຂົນສົ່ງ ລົດໂຟຕອນຄັນສີສົ້ມໆ ເປັນເອກະລັກຂອງຢູນິເທວ ຂັບຜ່ານເຂົ້າໂກດັງໃຫຍ່ ຜ່ານໜ້າສື່ມວນຊົນ ຜ່ານໜ້າຜູ້ຫຼັກຜູ້ໃຫຍ່ມາເປີດງານ ແລ້ວກໍທະລຸອອກໄປທາງດ້ານໜ້າສະພາແຫ່ງຊາດ. ປະໂທ ຍອມຮັບວ່າຍິ່ງໃຫຍ່ອະລັງການອີ່ຫຼີ. ຕອນທີ່ເປີດຮຸ່ງອະລຸນ ອະນຸສິດ ກຽງໄກ ຄືຂ້ອຍບໍ່ຮູ້ເລີຍ ເຂົາເປີດກັນຈັ່ງໃດ ເຂົາເຮັດແນວໃດບໍ່ຮູ້ ແຕ່ວ່າເຈີຢູນິເທວເຮັດເຂົ້າໄປ ປາດໂທ ອຶ້ງທຶ້ງ. ນີ້ແຫຼະ ສົງຄາມສົ່ງດ່ວນຂອງຈິງເກີດຂຶ້ນແລ້ວຢູ່ທີ່ປະເທດລາວເຮົາ. ໂອ້ໂຫ ໃຜດີ ໃຜໄດ້ ໃຜບໍລິການດີ ບໍລິການເກັ່ງ ຜູ້ນັ້ນກະຈະຢືນໜຶ່ງ. ໃຜບໍລິການຫ່ວຍ ເອົາປຽບລູກຄ້າ ຄົນນັ້ນກະຈະຈົບລົງດ້ວຍການປິດຕົວ ແລ້ວກໍລາໂລກນີ້ໄປ. ທ່ານຜູ້ຊົມ FC ແຟນຄລັບ ຄລິບນີ້ກໍຂໍຝາກຝັງເອົາໄວ້ສ່ຳນີ້ກໍແລ້ວກັນ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ຜູ້ໃດມີຄຳຕຳໜິຕິຊົມ ຄຳຄິດຄຳເຫັນ ສົ່ງຂ່າວມາໃຕ້ຄອມເມັນ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.